ເຮົາຈະພາເຂົ້າທ່ຽວຊົມສະຖານທີ່ພະທາດຫຼວງວຽງຈັນເນາະ. ປູຊະນີຍະສະຖານແຫ່ງປະເທດລາວ ກາງຕົວເມືອງນະຄອນຫຼວງວຽງຈັນ ກໍຄືພະທາດຫຼວງວຽງຈັນເນາະ. ນີ້ ເພິ່ນກໍຊິມາບູຊາເນາະ. ເຮົາຖ່າຍຮູບບໍລິເວນເລັກໆນ້ອຍໆໃຫ້ເບິ່ງເນາະ ທີ່ເດີ່ນພະທາດຫຼວງ. ເຮົາຈະພາມາວຽນທຽນ ມາບູຊາສັກກາລະພະທາດຫຼວງເນາະ. ເຮົາກໍຊິພາຍ່າງອ້ອມພະທາດແນວນີ້ແຫຼະ ກົມມາລຽນ ເພາະວ່າມື້ບຸນມື້ສິນຫັ້ນ ສ່ວນຫຼາຍເຮົາຈະບໍ່ໄດ້ເລາະແບບເປັນປົກກະຕິແບບນີ້ ແຕ່ຖ້າມານຳທົວເຮົາເນາະ ພາຍ່າງ ເຮົາກໍຊິໃຫ້ເຫັນເບິດທຸກຊອກທຸກມຸມຂອງພະທາດຫຼວງນີ້ແຫຼະ. ເປັນປູຊະນີຍະສະຖານແຫ່ງປະຫວັດສາດ ກໍຄືພະທາດຫຼວງວຽງຈັນເຮົານີ້ແຫຼະ. ມື້ທຳມະດາກໍຈະງຽບເດີ ງຽບສະຫງົບດີ. ຄັນມື້ມີບຸນມີງານກໍຊິຄຶກຄື້ນ ມີການຄົບງັນເນາະ. ໂອ້ ມາແຕ່ແຂວງວຽງຈັນ ຄິດວ່າເພິ່ນປະຈຳຢູ່ວັດພະທາດຫຼວງເຮົານີ້ຊັ້ນດອກ. ມາຈັກອົງເນາະ? ມາຫ້າ. ໂອ້ ອາຈານຢູ່ຫໍ. ເອີ ສັນເຂົ້າລະຕິ? ນາກສະໄໝພະເຈົ້າໄຊຍະເສດຖານີ້ຊິງາມເດີ ຄ້າຍຄືກອບງານເລີຍ ລາຍເພິ່ນນີ້ ລາຍນາກ ສິລະປະ ສະໄໝສີ ລາຍນາກສະໄໝອານາຈັກ ມີເອກະລັກແບບພິເສດ. ລາຍນາກນີ້ກໍຊິເປັນລາຍແບບພິເສດ ເປັນລາຍນາກຫົວດຽວ ໜ້າຕາຈະເປັນຕາໂຄ້ງແບບຄືຮູບໝາກປຸງ ຄ້າຍຄືຕາຄວາຍ ຕານົກອິນຊີ ອີກຢ່າງໜຶ່ງ ແລ້ວລາຍອັນເຈັດນີ້ມັນຈະເປັນຮູບແບບອັນແອ່ນໜ້ອຍໜຶ່ງ ມີອັນສີ່ຂີດ. ຊົງລາວເຮົານີ້ ຊົງລາວຫຼວງພະບາງ ລາຍຄື້ນນີ້ ລາຍເກັດ ສັນຍະລັກຂອງຍຸກສະໄໝພະເຈົ້າໄຊຍະເສດຖາທິລາດ. ພາບຈິດຕະກຳເພິ່ນກະຊິມີແບບຍຸກສະໄໝເນາະ ໃສ່ບາດເວລາບຸນເຂົ້າພັນສາ ເຮົາຊິເອົານັບໂຕລຸ່ມມາຫາໂຕເທິງ. ອັນນີ້ກະຕີຄີຊ່ວງມ້າເນາະ ບູຮານແບບກະສັດກັບຊາວບ້ານຫັ້ນນະ. ເພິ່ນກະຊິມີປະຫວັດແຫຼະ ມີອັນຕາມຢູ່ນຳນີ້ແຫຼະ ໃຫ້ເຮົາໄດ້ມາອ່ານ. ອັນນີ້ກະແຫ່ປາສາດເຜິ້ງເນາະ. ອັນນີ້ກະເປັນມຸມດ້ານໜ້າຂອງກະສັດເຈົ້າໄຊຍະເສດຖາທິລາດ ເປັນຜູ້ສ້າງອັນພະທາດຫຼວງວຽງຈັນ. ພາບຈຳລອງໃນອະດີດຂອງພະທາດຫຼວງວຽງຈັນ ເພິ່ນໄດ້ບູລະນະມາຫຼາຍຍຸກສະໄໝ ເພາະວ່າມີສົງຄາມເນາະ. ກະຊິຄ້າຍຄືອັນພະທາດອັນອີຮັງ ພະທາດໂພນໄປຊັ້ນນະ ຍຸກສະໄໝນະ. ອັນນີ້ເພິ່ນກະບູລະນະມາຍຸກຝຣັ່ງແດ່. ອັນນີ້ເປັນພາບຍຸກກ່ອນເນາະ ເພິ່ນຈຳລອງພາບສະແກນໄວ້ ຍຸກສະໄໝທີ່ມີຝຣັ່ງ ມີຈີນ ມີຫວຽດເຂົ້າມາຖ່າຍພາບຮ່ວມກັນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຮົາ ຫຼາຍເຊື້ອຊາດເນາະ ທີ່ສົງຄາມລະຫວ່າງປະເທດເນາະ ທີ່ພະທາດຫຼວງເຮົາຖືກທຳລາຍ ປະຊາຊົນເຕົ້າໂຮມໄປຢູ່ປະເທດອື່ນ ເປັນພະທາດທີ່ວ່າເສຍຫາຍ ເພິ່ນມາໄດ້ບູລະນະສ້າງໃໝ່ຂຶ້ນມາ ແລ້ວກະສ້າງຮູບແບບກວມພະທາດເກົ່າ ໃຫ້ເປັນພະທາດໃໝ່ອີກຄັ້ງ. ຫໍພະ ອຸປະລາດອົງທຳອິດທີ່ເປັນພະອາຈານເນາະ ທີ່ວ່າພະທາດນ້ອຍເພິ່ນ ຜູ້ທີ່ສ້າງເມືອງວຽງຈັນກໍຄືພະຍາຈັນ ພະຍາຈັນອຸລຸຍ ສາມາດເປັນມິດກັບສັດເນາະ ກໍຄືພະຍານາກ ເພື່ອມາສ້າງເມືອງລາວ. ບຸລິຈັນ ເພິ່ນຊື່ ເປັນຊາວບ້ານທຳມະດາ ແຕ່ກໍສາມາດມີຄວາມຮູ້ຄວາມສາມາດສ້າງສາປະເທດຊາດໄດ້. ອັນນີ້ກໍຊິເປັນວັດຖຸບູຮານເນາະ ສະໄໝອານາຈັກລາວລ້ານຊ້າງ ແລ້ວກໍກ່ອນພຸດທະສາສະໜາແຫຼະ ປະສົມປະສານ. You say the people, Maybe the baby. Baby one. Normally it's very, very Chinese dragon, when it point, it can be ກົມມະລຽນ ແຕ່ກ່ອນອະດີດແມ່ນໝ່ອງພະເພິ່ນພັກອາໄສເວລາມີງານບຸນ ເພິ່ນຮ້ອງວ່າກົມມະລຽນສີ່ທິດ. ພະທາດຫຼວງວຽງຈັນເຮົາກໍຊິມີມຸມຖ່າຍຮູບຫຼາຍມຸມເນາະ ແລ້ວກໍມີອັນທັດສະນະແບບວ່າແຕກຕ່າງກັນ ແຕ່ລະກົມມະລຽນ ມີວັດທະນະທຳ ຮີດຄອງປະເພນີ ຫຼາຍຍຸກຫຼາຍສະໄໝທີ່ເກີດຂຶ້ນ. ເຮົາກໍຊິຖ່າຍຮອບຮວມອົງພະທາດ ແລະ ກົມມະລຽນທັງສີ່ທິດເນາະ ໃຫ້ເບິ່ງຄວາມງາມຂອງບູຮານນະສະຖານເອກອ້າງຂອງປະເທດລາວເຮົາ. ອົງພະທາດວັດຖຸບູຮານເກົ່າແກ່ເຮົາ ຍຸກສະໄໝເຈົ້າໄຊເສດຖາທິລາດ ແລະ ຍຸກຕໍ່ມາເນາະ ຂອງພະເຈົ້າອະນຸວົງ ແລະ ກ່ອນໜ້າຂອງພະເຈົ້າໄຊຍະເສດຖາທິລາດ ກໍຊິເປັນຍຸກເປັນສະໄໝຂອງເພິ່ນທີ່ວ່າ ມີການບູລະນະ ມີການສ້າງພະພຸດທະຮູບຂຶ້ນມາເນາະ. ກໍຊິເປັນມຸມດ້ານໜ້າຂອງອົງພະທາດ.